ຕຸນຂາໝູໃຫ້ຂ້ອຍກິນແດ່ ຂາໝູກໍໃຫຍ່ໆ ພຸ້ນນະ ເປັນຕາແຊບໃດ໋. ປ້າ ຂາໝູກໍຈະແມ່ນໃຫຍ່ແຮງ ມີແລ້ວເກືອບ 3 ກິໂລເນາະ ຂານີ້ຫັ້ນເນາະ. ກ່ອນອື່ນແມ່ປຸ້ຍກໍຊິມາຕັດຜັກຫຼັງບ້ານກ່ອນເດີທຸກຄົນ. ຕັດຜັກຫຼັງບ້ານ ເອົາໄປລວກກິນກັບຕຸນຂາໝູນີ້ ມັນເຂົ້າກັນເລີຍເນາະ. ຫຼັງຈາກນັ້ນແມ່ປຸ້ຍກໍຈະມາເຜົາຂາໝູນະທຸກຄົນ ເຜົາໃຫ້ມັນແບບເປັນປະມານນີ້ເນາະ ກໍໄດ້ແລ້ວ. ແມ່ປຸ້ຍຈະມາຈຽວຜັກບົ່ວໃສ່ນ້ຳມັນເດີທຸກຄົນ ຈຽວຫຼາຍໆແບບນີ້ເລີຍ ເພາະວ່າຂາໝູເຮົາໃຫຍ່ແຮງຫັ້ນນະ. ເນາະ ຈະມາຈຽວໃຫ້ມັນຫອມໆໜ້ອຍໜຶ່ງ ຈະບໍ່ໃຫ້ມັນກອບເດີທຸກຄົນ. ຫຼັງຈາກນັ້ນແມ່ປຸ້ຍກໍຈະເອົານ້ຳຕານລົງເນາະ ນ້ຳຕານກໍຈະໃສ່ຫຼາຍໜ້ອຍໜຶ່ງ ເພາະຂາໝູເຮົາໃຫຍ່ເນາະ. ຄົນໄປຄົນມາໃຫ້ນ້ຳຕານເປື່ອຍ ເປັນສີງາມໆແບບນີ້ເນາະ ເຮົາກໍຈະເອົານ້ຳໃສ່. ຫຼັງຈາກເອົານ້ຳໃສ່ ເອົາຜັກບົ່ວລົງເນາະ ກໍມາປຸງໂລດດ້ວຍຂະໜໍ່ ເກືອ ແປ້ງນົວ ນ້ຳປາເນາະ ສະອິ້ວດຳໜ້ອຍໜຶ່ງເນາະ. ແລ້ວແມ່ປຸ້ຍກໍຈະເອົາຂາໝູລົງໄປເນາະ ຕອນນີ້ຍັງບໍ່ໄດ້ໃສ່ນ້ຳຫຼາຍເດີ ແຕ່ເຮົາຈະເອົານ້ຳນີ້ມາຫົດໆໆ ແລ້ວກໍປີ້ນອີກເທື່ອໜຶ່ງເນາະ ແບບໃຫ້ຂາໝູມັນສີງາມແລ້ວເນາະ. ນີ້ສີປະມານນີ້ເນາະທຸກຄົນ ງາມບໍ່ເນາະ. ແລ້ວແມ່ປຸ້ຍກໍຈະເອົານ້ຳໃສ່ໃຫ້ມັນຖ້ວມຂາໝູເນາະ ຕຸນໄປປະມານ 2-3 ຊົ່ວໂມງທຸກຄົນ. ຫຼັງຈາກແບບຂາໝູເລີ່ມຊິໄດ້ທີ່ແລ້ວເນາະ ແມ່ປຸ້ຍກໍຈະເອົາໄຂ່ທີ່ຕົ້ມໄວ້ໃຫ້ລົງໄປເນາະ. ໄຂ່ກໍໃສ່ປະມານແຕະປາຍພຸ້ນເດີທຸກຄົນ ແຕະເຄິ່ງພຸ້ນລະເນາະ ເພາະວ່າຫຼາຍຄົນກິນຫັ້ນນະເນາະ ລູກຫຼານກໍຫຼາຍເນາະ ເຮັດເພື່ອຫຼາຍຄົນເນາະ. ໂອ້ ເກັບລົງເທົ່າໃດກໍບໍ່ເບິດຈັກເທື່ອເນາະ. ສີກໍງາມແບບນີ້ທຸກຄົນ ງາມແບບແມ່ປຸ້ຍບໍ່ໄດ້ໃສ່ຢາຈີນເດີທຸກຄົນ ແບບເຮັດທຳມະດາ ເຮັດຄືຕົ້ມເຄັມເລີຍຫັ້ນນະເນາະ. ຫຼັງຈາກນັ້ນຈະຕັກນ້ຳອອກມາ ມາລວກຜັກເນາະ ຈະເອົານ້ຳນີ້ມາລວກເລີຍ ເພາະວ່າຈະເຮັດໃຫ້ຜັກເຮົາມັນນົວເນາະ ມັນຊຶມເຂົ້າໄປເນາະ. ຜັກຫຼັງບ້ານທຸກຄົນ ຮອບສຸດທ້າຍແລ້ວ ກຽມປຸງໃໝ່ເນາະ. ນີ້ຈະເປັນແບບນີ້ເລີຍເນາະ. ຫຼັງຈາກແລ້ວແລ້ວກໍຈະມານີ້ເນາະທຸກຄົນ ນີ້ເນາະ ໝູແມ່ປຸ້ຍກໍເປື່ອຍໆເລີຍ ເຄື່ອງຄຽງກໍມີຫຼາຍຢ່າງເນາະ ດັ່ງທີ່ທຸກຄົນເຫັນຫັ້ນແຫຼະເນາະ. ນີ້ແມ່ປຸ້ຍຈະມາສັບເດີທຸກຄົນເນາະ. ນີ້ໄຂ່ກໍຫຼາຍໆເລີຍ ມີແຈ່ວນຳ ມີລວກຜັກ ມີສົ້ມຜັກນຳ ຄົບເຊັດເນາະ ມີໝາກແຕງກິນກັບ. ນີ້ໝູເຮົາແບບເປື່ອຍແບບ ເອົາມີດລົງໜ້ອຍໜຶ່ງກໍແບບບໍ່ຕ້ອງໃຊ້ແຮງເລີຍນະ ເປື່ອຍແບບນີ້ເລີຍທຸກຄົນ. ນີ້ທຸກຄົນ ຫຼັງຈາກແມ່ປຸ້ຍຈັດໃສ່ຈານແລ້ວ ຈະເປັນແບບນີ້. ທຸກຄົນວ່າເປັນຕາແຊບບໍ່ທຸກຄົນ? ຄັ້ງແລກຂອງແມ່ປຸ້ຍເດີນີ້ນະ ເຮັດໃຫ້ພະນັກງານກິນ ເພິ່ນຂໍມາ ແມ່ປຸ້ຍກໍຈັດໃຫ້ທຸກຄົນ. ມາເດີ ມາກິນນຳກັນ. ຈັ່ງໃດແມ່ປຸ້ຍກໍຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ແມ່ປຸ້ຍເຮັດຄລິບຕໍ່ໄປເດີທຸກຄົນ.